ສ່ຳນີ້ກິນຄົນດຽວ ກິນໃຫ້ມັນໝົດ. ໂອ້ ເຊັດ ກິນໃຫ້ມັນໝົດຄົນດຽວ. ອອກມາເບິ່ງວິທີເຮັດຕົ້ມມັນກ່ອນ. ເບິ່ງວິທີເຮັດ ຊິໃຫ້ເບິ່ງວິທີເຮັດນີ້ ຕົ້ມເນື້ອກ່ອນໃຫ້ມັນສຸກ. ເອົານ້ຳຊີອິ້ວໃສ່ໜ້ອຍໜຶ່ງ ໃຫ້ມັນເຄັມໆໜ້ອຍໜຶ່ງ ສູດ. ຫອມເດ້ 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 ກິນຄົນດຽວເດ້ ຊິໝົດຢູ່ບໍ່ນໍ? ພໍ ເອົາຕົວນີ້ເທລົງໄປ. ບາບີຄິວ ສະປາເກັດຕີ ສະປາເກັດຕີ. ພໍ ແລ້ວໝົດແລ້ວ ແລ້ວໝົດແລ້ວ. ນີ້ ນີ້ ແຊບເລີຍຢູ່ຕະຫຼາດ ແຊບເລີຍຢູ່ພວກຂາຍອາຫານ. ເອົາໃສ່ໜ້ອຍໜຶ່ງ ໜ້ອຍໜຶ່ງ. ໂອ້ຍ ບໍ່ໃສ່ຕົວນີ້ ໃສ່ຕົວນີ້ ໃສ່ຕົວນີ້ຫວາ ໃສ່ຕົວນີ້ກັນ ໃສ່ ໃສ່. ສີສັນ ໜ້າທານຈັງເລີຍ. ກິນຄົນດຽວພີ່ນ້ອງ ມາ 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 ແຊບໆນຳກັນ. ນີ້ ຊີ້ນງົວນີ້ ອັນນີ້ກໍແມ່ນເຂົ້າເຈົ້າ. ມາ ບໍ່ຫຼາຍ ກິນ. ໝູ່ກໍບໍ່ຢູ່ເດ້ມື້ນີ້ ໝູ່ໄປ ເຂົາເຈົ້າໄປ ໜ້າຈະແມ່ນໄປຫຼິ້ນແຫຼະ. ສ່ຽວອົດກໍໄປເຮັດວຽກ ສ່ຽວຈິນກໍໄປຫຼິ້ນຢູ່ຮຽນອື່ນພຸ້ນລະ. ຢູ່ຄົນດຽວຄືເກົ່າ. ຂາດບໍ່ໄດ້ຄືຕົວນີ້ ວອມກ່ອນ. ແຊບໆເດີພີ່ນ້ອງ. ຈັ່ງໃດດີວະ ນີ້ບໍ່ ເຂົ້າກ່ອນ ຫິວເຂົ້າ ບໍ່ໄດ້ກິນເຂົ້າແຕ່ເຊົ້າ ແຕ່ເຊົ້າກິນແຕ່ໝີ່. ແຊບໆນຳກັນເດີພີ່ນ້ອງເດີ. ຢູ່ຫ້ອງພັກຄືເກົ່າ. ສຸກບໍ່ລະ? ແຊບຫຼາຍ ເອົາໄວ້ນີ້ຊະ. ໂອ້ ມີຕຳສົ້ມແຮງຄັກແລ້ວຈົ້ານີ້ ບໍ່ໄດ້ໄປອອກຕະຫຼາດ ຊື້ທາງລາຊາດ້ານະ ຊີ້ນະ. ແຊບໆເດີພີ່ນ້ອງເດີ ມາ ກິນຄົນດຽວຄືເກົ່າ. ໂຄດແຊບເລີຍ. ແຊບໆ ພີ່ນ້ອງເດີ. ຜັກກັບບໍ່ມີມື້ນີ້ ບໍ່ໄດ້ໄປອອກຕະຫຼາດ. ອັນນີ້ຊື້ມາທາງລາຊາດ້າ ສັ່ງມາແຕ່ລາຊາດ້າ ເນື້ອສົດໆ. ກິນຫຼາຍບໍ່ດີເມົາ. ຄົນເຮົານະ ຄັນເມົາມັນເປັນເລື່ອງອື່ນນະ. ຜູ້ຊິໄຫ້ກໍມີ ຜູ້ຊິຫົວກໍມີ ຜູ້ຊິຜິດກັນກໍມີ. ກິນແຕ່ຊີ້ນເລີຍມື້ນີ້ ເຂົ້າບໍ່ປານໃດ. ເດິກໆ ຢາກແລ້ວກໍກິນ. ກິນ ເຮັດເອງ ກິນເອງ ແຊບເອງ. ຍັງສ່ຳນີ້ ແຕ່ກໍຊິກິນເບິ່ງ ລອງກິນວ່າຊິໝົດບໍ່ໝົດ ຊຳເບຍກ່ອນ ຍັງອີກປອກໜຶ່ງ. ສອງຕອນຍັງແຕ່ສ່ຳນີ້ ກິນກໍຖືວ່າສົມຄວນລະ. ໝົດ. ມາຮອດນີ້ ຄລິບເຮົາກໍຈະໄດ້ອຳລາເທົ່ານັ້ນແຫຼະເນາະ ກິນກະໝົດເທົ່ານັ້ນແຫຼະ ຍັງສອງຕອນ ໝົດ. ມື້ອື່ນເຈີກັນໃໝ່ໃນຄລິບໜ້າ ມື້ນີ້ຖືວ່າ ສະຫວັດດີ.